ກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະ. ທັກທາຍສະບາຍດີ ບັນຍາກາດຕອນທ່ຽງໆເນາະພີ່ນ້ອງເອີຍ ກັບແດດຮ້ອນໆ. ຕອນນີ້ບ່າວຈິດຢູ່ທີ່ທ່າເຮືອພະລາມ 5 ເນາະ ກຳລັງຈະເດີນທາງໄປທ່ຽວຢູ່ທີ່ຕົວເມືອງກຸງເທບເນາະ. ນີ້ ອັນນີ້ກໍເປັນຄັ້ງທີສອງຂອງບ່າວຈິດເນາະ ທີ່ໄດ້ເດີນທາງດ້ວຍເຮືອດ່ວນເຈົ້າພະຍານະ ກໍຍັງຮູ້ສຶກຕື່ນເຕັ້ນຢູ່ຕອນນີ້ເນາະ. ສາເຫດທີ່ບ່າວຈິດໄດ້ເລືອກເດີນທາງໂດຍເຮືອກໍຄືແບບວ່າຄ່າໂດຍສານມັນຖືກແຮງເນາະ. ຕໍ່ຖ້ຽວໜຶ່ງນະ ຖ້າວ່າເປັນເຮືອທົງສີສົ້ມກໍຈະຢູ່ທີ່ 16 ບາດ, ຖ້າວ່າເປັນເຮືອທົງສີເຫຼືອງກໍ 21 ບາດ ປະມານນີ້ເນາະ ຕໍ່ຖ້ຽວ. ກໍຮູ້ສຶກແບບວ່າມັນປະຢັດເງິນໄດ້ຫຼາຍເນາະ, ຄ່າເຮືອກໍຖືກນະ. ອັນນີ້ກໍຄືສາເຫດທີ່ບ່າວຈິດໄດ້ເລືອກເດີນທາງດ້ວຍເຮືອເນາະ. ຕອນນີ້ກໍຍັງຕື່ນເຕັ້ນເນາະ. ປາດເນາະພີ່ນ້ອງເອີຍ ບ່າວຈິດບໍ່ໄດ້ມາດົນບ່ອນນີ້ນະ. ເບິ່ງເນາະ ບ່າວຈິດໃຫ້ເບິ່ງວິວກ່ອນ. ຕອນນີ້ກໍຄືແບບວ່ານ້ຳຂຶ້ນຫຼາຍເນາະ ນ້ຳຂຶ້ນຫຼາຍແຮງພີ່ນ້ອງ. ເຫັນບໍ່ເນາະ ຈົນຊິຖ້ວມ ຈົນຊິຖ້ວມເຮືອນ. ປາດ ອັນນີ້ເນາະ ສະພານພະລາມ 5 ວັນນີ້ກໍຈະມີທ່າເຮືອເນາະ. ເຮືອມາແລ້ວ. ມື້ນີ້ກໍເປັນມື້ວັນຢຸດຂອງບ່າວຈິດເນາະ ກໍເລີຍແບບວ່າຫາໂອກາດອອກໄປທ່ຽວແດ່ເນາະ ເພາະວ່າດົນໆຊິໄດ້ຢຸດເທື່ອໜຶ່ງ. ມາແລ້ວ ມາແລ້ວ. ຕື່ນເຕັ້ນ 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 ແລ້ວກະຢ້ານໆເນາະ ເພາະວ່າຕອນນີ້ນ້ຳກະຫຼາຍເນາະ ພີ່ນ້ອງເບິ່ງເອົາເນາະ. ປາດ ນ້ຳແມ່ເຈົ້າພະຍານີ້ ແມ່ນ້ຳເຈົ້າພະຍານີ້ ນ້ຳຂຶ້ນຫຼາຍ. ໂອ້ ມີຜູ້ໂດຍສານເຕັມຄັນເຮືອເລີຍ. ຈຶບ ເຮືອກຳລັງທຽບທ່າ. ຕອນນີ້ບ່າວຈິດກໍໄດ້ຂຶ້ນມາຢູ່ທີ່ຕົວເຮືອແລ້ວເນາະ. ຄັ້ງນີ້ກໍເປັນຄັ້ງທີສອງຂອງບ່າວຈິດທີ່ໄດ້ມີໂອກາດເດີນທາງດ້ວຍເຮືອດ່ວນແມ່ນ້ຳເຈົ້າພະຍາເນາະ, ກໍຍັງຮູ້ສຶກແບບຕື່ນເຕັ້ນຢູ່ເນາະພີ່ນ້ອງເອີຍ. ມື້ນີ້ກໍເປັນວັນຢຸດຂອງບ່າວຈິດເນາະ, ກໍເລີຍແບບວ່າຢາກຈະອອກໄປຫາປະສົບການ, ອອກໄປຫາເປີດໂລກກວ້າງໃຫ້ກັບຕົວເອງເນາະ. ພໍເຮົາລົງມາຢູ່ທີ່ເຮືອແລ້ວ ເພິ່ນກໍຈະມີເຈົ້າໜ້າທີ່ຄອຍບໍລິການຂາຍຕົວໃຫ້ນີ້ເນາະພີ່ນ້ອງເອີຍ. ສິ່ງທີ່ບ່າວຈິດປະທັບໃຈທີ່ສຸດເນາະ ໃນການເດີນດ້ວຍເຮືອດ່ວນເຈົ້າພະຍາ ກໍຄືແບບວ່າຄ່າໂດຍສານນີ້ແຫຼະເນາະພີ່ນ້ອງເອີຍ. ອັນນີ້ກໍຈະເປັນເຮືອທົງສີເຫຼືອງເນາະ, ຄ່າໂດຍສານກະ 21 ບາດ ແບບວ່າຖືກມາກເນາະ. ນອກຈາກຄ່າໂດຍສານຈະຖືກແລ້ວ ເຮົາກໍຍັງໄດ້ຊົມວິວທິວທັດຂ້າງທາງໄປນຳເນາະ. ນີ້ ຕອນນີ້ເພິ່ນກະກຳລັງສ້າງສະພານຢູ່ເນາະພີ່ນ້ອງ. ໂອ້ໂຫເນາະ ບ່າວຈິດຮູ້ສຶກວ່າຢູ່ໃນກຸງເທບນີ້ ແມ່ນ້ຳເຈົ້າພະຍານີ້ ຮູ້ສຶກວ່າຈະມີສະພານຫຼາຍແຫ່ງເລີຍນະ. ມື້ນີ້ກະເປັນວັນຢຸດຂອງບ່າວຈິດນັ້ນເອງເນາະ, ກະເລີຍແບບວ່າຢາກຈະອອກໄປເປີດປະສົບການໃຫ້ກັບຕົວເອງ ແລ້ວກະຢາກຈະເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງເອີຍ. ບ່າວຈິດຮູ້ສຶກວ່າການທີ່ເຮົາເດີນທາງດ້ວຍເຮືອດ່ວນນີ້ ມັນຈະມີຂໍ້ດີຫຼາຍຢ່າງເລີຍເນາະ. ໜຶ່ງ ກະຄືແບບວ່າຄ່າໂດຍສານຖືກ, ສອງ ເຮົາຈະໄດ້ຊົມວິວທິວທັດຂ້າງທາງໄປນຳ. ນີ້ ທາງດ້ານໜ້າຂອງບ່າວຈິດນີ້ ເພິ່ນເອີ້ນວ່າອີ່ຫຍັງເນາະ ບ່າວຈິດກະບໍ່ຮູ້ເນາະ. ນີ້ ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ. ບັນຍາກາດຂ້າງທາງແມ່ນ້ຳເຈົ້າພະຍາເນາະ ກະຄືແບບວ່າບັນຍາກາດສວຍງາມນະ. ຕັດພາບມາທາງດ້ານນີ້ກະຈະເປັນສະພານກຸງທົນນັ້ນເອງເນາະພີ່ນ້ອງເອີຍ. ນີ້ເນາະ ເຮົາກະຈະໄດ້ຂໍ້ດີຫຼາຍຢ່າງເລີຍໃນການນັ່ງເຮືອແມ່ນ້ຳເຈົ້າພະຍາເນາະພີ່ນ້ອງເອີຍ. ແລ້ວກະອີກຢ່າງໜຶ່ງເນາະ ເຮົານັ່ງເຮືອນີ້ມັນຈະບໍ່ຄືນັ່ງລົດເນາະ. ຖ້າວ່ານັ່ງລົດນີ້ມັນຈະເກີດເຫດການລົດຕິດໄດ້ເນາະພີ່ນ້ອງເອີຍ, ແຕ່ວ່ານັ່ງເຮືອນີ້ໄປສະບາຍໆ ຊິວໆເນາະ. ຕອນນີ້ຜູ້ໂດຍສານກະເຕັມລຳເຮືອເລີຍເນາະພີ່ນ້ອງເອີຍ. ບັນຍາກາດແບບວ່າເຢັນສະບາຍນະ, ນັ່ງເຮືອຊົມວິວນີ້ເນາະ, ບັນຍາກາດດີໆ. ບ່າວຈິດຮູ້ສຶກວ່າການເດີນທາງຢູ່ທາງຝັ່ງໄທນີ້ ມັນຈະສະດວກສະບາຍແຮງເນາະ, ເພາະວ່າມີຫຼາກຫຼາຍຕົວເລືອກໃຫ້ເຮົາເລືອກເນາະ. ມື້ນີ້ບ່າວຈິດກະເລືອກໂດຍການນັ່ງເຮືອໂດຍສານແມ່ນ້ຳເຈົ້າພະຍານັ້ນເອງເນາະ, ແລະກະຍັງມີອີກຫຼາຍຕົວເລືອກແຮງເນາະພີ່ນ້ອງ, ບໍ່ວ່າຈະເປັນທາງບົກເນາະ, ບໍ່ວ່າຈະເປັນລົດແທັກຊີ ລົດມໍເຕີໄຊ ອີ່ຫຍັງຕ່າງໆ ແລ້ວກະທາງລົດໄຟເນາະພີ່ນ້ອງເອີຍ, ລົດໄຟ. ແລະໃນຍຸກນີ້ສະໄໝນີ້ເນາະ ຢູ່ທີ່ປະເທດໄທນີ້ ເພິ່ນໄດ້ແບບວ່າພັດທະນາແຮງ ສະດວກສະບາຍແຮງ, ກະຄືແບບວ່າໃນແອັບເນາະ ເຮົາສາມາດເອີ້ນລົດໄດ້ນະ, ບໍ່ວ່າຈະເປັນໂບ ແກັບ ໄລນ໌ແມນ ອີ່ຫຍັງຕ່າງໆນີ້ເນາະ, ສະດວກສະບາຍມາກນະ ການເດີນທາງຢູ່ທາງຝັ່ງໄທ. ຕອນນີ້ບ່າວຈິດກະກຳລັງສຶກສາການເດີນທາງຢູ່ທາງຝັ່ງໄທເນາະ ເດີນທາງແນວໃດໃຫ້ມັນປະຢັດໄດ້ທີ່ສຸດເນາະພີ່ນ້ອງ. ອັນນີ້ກະຄືແບບວ່າຕົວເລືອກໜຶ່ງເນາະ ໃນການເດີນທາງຂອງບ່າວຈິດກະຄືເດີນທາງດ້ວຍເຮືອນະ. ແລ້ວກະຍັງມີອີກຫຼາຍໆຊ່ອງທາງທີ່ແບບວ່າປະຢັດນະ ບໍ່ວ່າຈະເປັນ BTS ລົດໄຟໃຕ້ດິນອີ່ຫຍັງຕ່າງໆເນາະ ບ່າວຈິດກະຄ່ອຍໆຮຽນຮູ້ໄປເນາະ. ຕອນນີ້ບ່າວຈິດກະໄດ້ເດີນທາງມາຢູ່ທີ່ທ່າເຮືອພະອາທິດແລ້ວນີ້ ຈະສັງເກດເຫັນໄດ້ວ່ານັກທ່ອງທ່ຽວມາຢືນຖ້າລົງເຮືອຫຼາຍເນາະພີ່ນ້ອງເອີຍ. ຕອນນີ້ກະເລີ່ມເຂົ້າຕົວເມືອງແລ້ວເນາະ ຈະເຫັນນັກທ່ອງທ່ຽວຫຼາຍ. ບ່າວຈິດກຳລັງຈະເດີນທາງໄປລົງຢູ່ທີ່ທ່າເຮືອທ່າຊ້າງນັ້ນເອງນະພີ່ນ້ອງເອີຍ. ຖ້າເບິ່ງຖ້າຊົມນຳກັນເນາະ. ບັນຍາກາດຕອນນີ້ຮູ້ສຶກແບບວ່າການທ່ອງທ່ຽວຂອງປະເທດໄທນີ້ຮູ້ສຶກວ່າຈະຄຶກຄັກຄຶກຄື້ນເປັນພິເສດເນາະ ເບິ່ງຈາກນັກທ່ອງທ່ຽວພີ່ນ້ອງເອີຍ. ໂອເຄເນາະ ຕອນນີ້ບ່າວຈິດກະໄດ້ເດີນທາງມາຢູ່ທີ່ທ່າເຮືອທ່າຊ້າງແລ້ວເນາະພີ່ນ້ອງເອີຍ. ໄດ້ຂຶ້ນມາຮອດທ່າຊ້າງເນາະ. ນີ້ປາດເນາະ ຈະສັງເກດໄດ້ເລີຍວ່າຂຶ້ນມາແລ້ວກະພໍ້ນັກທ່ອງທ່ຽວເນາະ ສ່ວນຫຼາຍຈະເປັນຊາວຕ່າງຊາດ ເປັນຝຣັ່ງເນາະພີ່ນ້ອງເອີຍ. ໂອ້ ຫຼາຍຂະໜາດເລີຍເນາະ ນັກທ່ອງທ່ຽວ. ຕອນນີ້ກະຮອດໄຮຊີຊັນເນາະພີ່ນ້ອງ ໄຮຊີຊັນ ນັກທ່ອງທ່ຽວກະມາທ່ຽວປະເທດໄທຫຼາຍເນາະພີ່ນ້ອງ. ບໍ່ ນີ້ເນາະ ໂອ້ໂຫ. ຫຼັງຈາກທີ່ບ່າວຈິດໄດ້ນັ່ງເຮືອມາປະມານ 1 ຊົ່ວໂມງເນາະ ຕອນນີ້ກະມາຮອດທ່າເຮືອທ່າຊ້າງເນາະພີ່ນ້ອງເອີຍ. ໂອ້ ຜູ້ຄົນແບບຄຶກຄັກຄຶກຄື້ນຂະໜາດເລີຍຢູ່ບ່ອນນີ້ເນາະ. ນີ້ເນາະ ບັນຍາກາດ ດຽວບ່າວຈິດຊິໃຫ້ເບິ່ງບັນຍາກາດຢູ່ທີ່ທ່າຊ້າງເນາະພີ່ນ້ອງເອີຍ. ບ່ອນນີ້ກະຈະເປັນແຫຼ່ງທ່ອງທ່ຽວເນາະ. ໄປທາງດ້ານນັ້ນກະຈະມີພະມະຫາລາຊະວັງເນາະພີ່ນ້ອງເອີຍ. ນັກທ່ອງທ່ຽວຕ່າງຊາດ ນານາຊາດມາທ່ຽວປະເທດໄທເນາະ. ເພິ່ນໃສ່ຊຸດໄທງາມຂະໜາດເລີຍເນາະພີ່ນ້ອງເອີຍ. ໂອ້ໂຫ ຄຶກຄັກເນາະ ຄຶກຄັກຄຶກຄື້ນຂະໜາດເລີຍ. ບໍ່ວ່າຈະເປັນນັກທ່ອງທ່ຽວຊາວຈີນເນາະ ຝຣັ່ງ ຕ່າງຊາດ ນານາປະເທດໄດ້ມາທ່ຽວປະເທດໄທນີ້ເນາະ. ປະເທດໄທເປັນປະເທດທີ່ລວຍວັດທະນະທຳເນາະ ເປັນປະເທດທີ່ສວຍງາມ ຕ່າງຊາດກະຢາກມາທ່ຽວມາຊົມເນາະ. ປາດ ມາທາງດ້ານນີ້ພີ່ນ້ອງເອີຍ ມາເບິ່ງມາຊົມເນາະ. ທາງດ້ານນີ້ກະຄືແບບວ່ານັກທ່ອງທ່ຽວຫຼາຍຂະໜາດເລີຍ. ນີ້ກຳລັງຕໍ່ແຖວກັນລົງເຮືອເນາະ. ນີ້ ໂອ້ໂຫ ສຸດຍອດເລີຍ. ບ່າວຈິດບໍ່ແປກໃຈເລີຍເນາະວ່າເປັນຫຍັງປະເທດໄທຈຶ່ງຕິດອັນດັບໜຶ່ງໃນການທ່ອງທ່ຽວເນາະ. ນີ້ ເອົາເນາະ ບ່າວຈິດກະໄດ້ເດີນທາງມາຮອດແລ້ວ ຈາກທ່າເຮືອພະລາມ 5 ເນາະ ເດີນທາງມາທ່າເຮືອທ່າຊ້າງ ກະຄືແບບວ່າບ່າວຈິດຈະເລີ່ມທ່ຽວຕັ້ງແຕ່ພະມະຫາລາຊະວັງກ່ອນເນາະ. ນີ້ ບ່າວຈິດກະຄືປະທັບໃຈແຮງເນາະ ມາເທື່ອໃດກະປະທັບໃຈ ກະຄືຄ່າໂດຍສານ ຄ່າໂດຍສານທາງເຮືອນີ້ນະ ກະຄືມັນຖືກເນາະພີ່ນ້ອງ ຖືກແຮງເນາະ. ມັນກະຊ່ອຍປະຢັດຄ່າເດີນທາງຂອງເຮົາໄດ້ຫຼາຍ. ບ່າວຈິດມາກະປະມານ 21 ບາດເນາະ ດຽວໃຫ້ເບິ່ງກ່ອນ. ນີ້ ອັນນີ້ກະຈະເປັນປີ້ເນາະ ປີ້ເຮືອ ທົງສີເຫຼືອງ ນີ້ 21 ບາດ ກະບໍ່ແພງເນາະ. ວ້າວ ດຽວໃຫ້ເບິ່ງບັນຍາກາດກັນກ່ອນເນາະພີ່ນ້ອງເອີຍ ເບິ່ງບັນຍາກາດນັກທ່ອງທ່ຽວໄດ້ເຂົ້າມາທ່ຽວນີ້ເນາະ. ສວຍງາມມາກ ແຕ່ວ່າບັນຍາກາດມັນຈະຮ້ອນແດດແດ່ຈັກໜ້ອຍເນາະ ເພາະວ່າຕອນນີ້ກະເປັນເວລາຕອນທ່ຽງ ທ່ຽງຕອນບ່າຍໆ. ມື້ນີ້ບ່າວຈິດໄດ້ມີໂອກາດເນາະ ໄດ້ມີໂອກາດເດີນທາງມາ ທ່ຽວ ເພາະວ່າເປັນວັນຢຸດຂອງບ່າວຈິດເນາະ ກໍໄດ້ແບບຫາໂອກາດມາທ່ຽວມາຊົມ. ໂອ້ໂຫ ນີ້ເນາະ ສຸດຍອດຫຼາຍປະເທດໄທ Amazing Thailand ນີ້ເນາະ. ນັກທ່ອງທ່ຽວຊາວຕ່າງຊາດຄຶກຄັກຄຶກຄື້ນຂະໜາດເລີຍ. ນີ້ບ່າວຈິດກັບມາຮອດທ່າເຮືອທ່າຊ້າງເນາະພີ່ນ້ອງເອີຍ. ນີ້ເນາະ ກໍຄືແບບປະທັບໃຈໃນການໂດຍສານໂດຍເຮືອເນາະ ໃນການນັ່ງເຮືອ ເພາະວ່າຄ່າເຮືອຖືກມາກເນາະພີ່ນ້ອງເອີຍ. ຄ່າເຮືອຕໍ່ຖ້ຽວນະ ກໍຄືແບບເຮົາເລືອກໄດ້ເລີຍວ່າຈະໄປລົງສະຖານີໃດເນາະ ຕະຫຼອດສາຍ 21 ບາດຕະຫຼອດສາຍເລີຍເນາະ. ນີ້ ເອົາເນາະ ກໍຈະມີປະມານນີ້ໃນການນັ່ງເຮືອ ເປັນຄັ້ງທີສອງຂອງບ່າວຈິດເນາະ. ນີ້ ມານັ່ງຄັ້ງໃດກໍປະທັບໃຈເນາະ ປະທັບໃຈ ເພາະວ່າການເດີນເຮືອນີ້ ລົດບໍ່ຕິດເນາະ ລົດບໍ່ຕິດ ແລ້ວກະໄດ້ຊົມບັນຍາກາດໄປນຳນະ. ແລ້ວກະທີ່ປະທັບໃຈເລີຍກະຄ່າໂດຍສານຖືກສຸດໆໄປເລີຍເນາະ ປະເທດໄທ. ເອົາ ໂອເຄເນາະພີ່ນ້ອງ ສຳລັບຄລິບນີ້ບ່າວຈິດກະຈະມີປະມານນີ້ເນາະ. ສຳລັບຄລິບນີ້ກະຊິໄດ້ຂໍຈົບວິດີໂອໄວ້ພຽງສ່ຳນີ້ກ່ອນເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ ຝາກກົດໄລ ກົດແຊ ກົດຕິດຕາມເນາະ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເນາະ ເພື່ອຈະໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປເນາະ. ເອົາ ໂອເຄ ສຳລັບຄລິບນີ້ບ່າວຈິດກໍຊິໄດ້ຂໍຕົວເອີ່ຍຄຳວ່າສະບາຍດີ ຂໍຕົວລາໄປກ່ອນເດີ.